ພາຍຫຼັງສຳເລັດການເຄື່ອນໄຫວພົບປະແລກປ່ຽນຢູ່ບັນດາກົມກອງອ້ອມຂ້າງ, ໃນວັນທີ 13 ກໍລະກົດ 2026 ນີ້, ຄະນະດັ່ງກ່າວໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນລະຫວ່າງນາຍທະຫານໜຸ່ມກອງທັບປະຊາຊົນລາວ ແລະ ນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ໄດ້ຈັດຂຶ້ນຢູ່ທີ່ໂຮງແຮມລາວເທວ. ຝ່າຍລາວນຳໂດຍສະຫາຍພັນເອກ ຫົງທອງ ສີສານົນ ຫົວໜ້າຫ້ອງການຊາວໜຸ່ມກອງທັບ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ. ຝ່າຍຫວຽດນາມນຳໂດຍສະຫາຍຮ້ອຍເອກພິເສດ ເລຮາວ ຮອງຫົວໜ້າຫ້ອງການຊາວໜຸ່ມ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ສະຫາຍພັນເອກ ຫົງທອງ ສີສານົນ ໄດ້ມີຄຳເຫັນສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການເຄື່ອນໄຫວພົບປະຢູ່ບັນດາກົມກອງອ້ອມຂ້າງ ຄືກອງພົນທີ 1 ກອງບັນຊາການທະຫານແຂວງວຽງຈັນ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ຫໍພິພິທະພັນປະທານໄກສອນ ພົມວິຫານ ແລະ ອື່ນໆ, ເຊິ່ງສະແດງໃຫ້ເຫັນສາຍພົວພັນ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດສອງກອງທັບ. ເວົ້າສະເພາະນາຍທະຫານໜຸ່ມສອງກອງທັບລາວຫວຽດນາມ, ເພື່ອເສີມສ້າງຮັດແໜ້ນສາຍພົວພັນນາຍທະຫານຮຸ່ນໜຸ່ມໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ໝັ້ນຄົງທະນົງແກ່ນ, ທັງເປັນການຮັກສາມູນເຊື້ອສາມັກຄີຂອງສອງຊາດສອງກອງທັບລາວຫວຽດນາມໃຫ້ແຕກດອກອອກຜົນຍິ່ງໆຂຶ້ນ. ໂອກາດດັ່ງກ່າວ, ສະຫາຍຮ້ອຍເອກພິເສດ ເລຮາວ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ທີ່ເຕັມໄປດ້ວຍຄວາມຮັກແພງ, ສະໜິດສະໜົມ, ສາມັກຄີພິເສດອັນດູດດື່ມ, ພ້ອມທັງເຊື່ອໝັ້ນຢ່າງຍິ່ງວ່າ ການພົບປະແລກປ່ຽນບົດຮຽນໃນຄັ້ງນີ້ຈະເປັນຂີດໝາຍອັນສຳຄັນ ເພື່ອສືບທອດມູນເຊື້ອທີ່ປະທານໂຮຈິມິນຜູ້ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນສອງຊາດສ້າງໄວ້, ເພີ່ມທະວີສາຍພົວພັນດັ່ງກ່າວໃຫ້ນັບມື້ນັບກ້າວຂຶ້ນສູ່ລວງເລິກ. ກ່ອນອື່ນຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຢ່າງສູງມາຍັງສອງການນຳພັກລັດ ແລະ ປະຊາຊົນສອງຊາດລາວຫວຽດນາມ ທີ່ໄດ້ສ້າງເງື່ອນໄຂ, ເວົ້າລວມເວົ້າສະເພາະ ສອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ອະນຸຍາດໃຫ້ພວກເຮົາເຄື່ອນໄຫວຮ່ວມກັນ, ມີກອງປະຊຸມນີ້ຮ່ວມກັນ. ສະນັ້ນ ຜ່ານການເຄື່ອນໄຫວຮ່ວມກັນ ນັບແຕ່ວັນທີ 5 ຈົນຮອດວັນທີ 13 ມື້ນີ້ ກະຖືວ່າພວກເຮົາມີຜົນສຳເລັດນຳກັນຫຼາຍດ້ານ. ສະນັ້ນ ໃນນາມຄະນະນາຍທະຫານໜຸ່ມກອງທັບປະຊາຊົນລາວ, ຂ້າພະເຈົ້າ, ບັນຫາທີໜຶ່ງ ຈະພ້ອມກັນສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ແກ່ຄະນະນາຍທະຫານໜຸ່ມປະຊາຊົນລາວ ຮັບຮູ້ເຂົ້າໃຈເຊື່ອມຊຶມຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຂອງສອງພັກສອງລັດ ກໍຄືສອງກອງທັບລາວຫວຽດນາມ ໃຫ້ໝັ້ນຄົງທະນົງແກ່ນ, ໃຫ້ເພີດພູນຄູນສ້າງຕະຫຼອດໄປ. ບັນຫາທີສອງ ພວກຂ້າພະເຈົ້າ ໃນຖານະນາຍທະຫານໜຸ່ມກອງທັບປະຊາຊົນລາວ ຈະໄດ້ເອົາບົດຮຽນທີ່ແລກປ່ຽນໃນມື້ນີ້ ໄປລົງເຜີຍແຜ່ໂຄສະນາເຂົ້າສູ່ພຶດຕິກຳ ແລະ ວຽກງານຕົວຈິງ. ແລະ ບັນຫາທີສາມ ຈະໄດ້ເພີ່ມພູນຄູນສ້າງ ແລະ ມີການພົວພັນກັບຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ແຕ່ຂັ້ນກະຊວງ ຈົນລົງຮອດຮາກຖານທ້ອງຖິ່ນ, ເຂດຊາຍແດນ, ກຸ່ມບ້ານທີ່ລຽບຕາມຊາຍແດນ ເພື່ອໃຫ້ມີການພົວພັນສະໜິດສະໜົມສະໜິດແໜ້ນ, ພ້ອມກັນເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດສຳເລັດໜ້າທີ່ຂອງຕົນ. Thực hiện chương trình phối hợp giữa Quân đội Nhân dân Việt Nam và Quân đội Nhân dân Lào. ໃນການຈັດຕັ້ງປະຕິບັດໂຄງການຮ່ວມມືລະຫວ່າງກອງທັບປະຊາຊົນຫວຽດນາມ ແລະ ກອງທັບປະຊາຊົນລາວ, ຊາວໜຸ່ມກອງທັບປະຊາຊົນຫວຽດນາມ ແລະ ຊາວໜຸ່ມຂອງກອງທັບປະຊາຊົນລາວ ໄດ້ປະສານງານກັນເປັນຢ່າງດີ ໃນການກະກຽມຕ້ອນຮັບຄະນະຜູ້ແທນນາຍທະຫານໜຸ່ມຈາກກອງທັບປະຊາຊົນຫວຽດນາມມາຢ້ຽມຢາມເຮັດວຽກ ແລະ ຮຽນຮູ້ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ການກະກຽມສຳລັບຄະນະຜູ້ແທນແມ່ນລະອຽດຫຼາຍຈາກທັງສອງຝ່າຍ. ກົມໃຫຍ່ການເມືອງກອງທັບຂອງທັງສອງຝ່າຍ ໄດ້ເອົາໃຈໃສ່ ແລະ ຊີ້ນຳການກະກຽມສຳລັບຄະນະຜູ້ແທນນາຍທະຫານໜຸ່ມຈາກກອງທັບປະຊາຊົນຫວຽດນາມມາຢ້ຽມຢາມ ແລະ ຮຽນຮູ້ຈາກປະສົບການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ແລະ ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ໄດ້ໃຫ້ຄຳແນະນຳ ແລະ ສະເໜີມາດຕະການຢ່າງວ່ອງໄວ ພ້ອມທັງປະສານງານເພື່ອພັດທະນາໂຄງການສຳລັບຄະນະຜູ້ແທນນາຍທະຫານໜຸ່ມຈາກກອງທັບປະຊາຊົນຫວຽດນາມທີ່ເຮັດວຽກຢູ່ລາວ. ການຢ້ຽມຢາມດັ່ງກ່າວມີປະໂຫຍດ ແລະ ບັນລຸໝາກຜົນສູງ. Chuyến công tác lần này có ý nghĩa rất là đặc biệt quan trọng đối với tuổi trẻ quân đội nhân dân Việt Nam nói. ການມາແລກປ່ຽນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນເປັນພິເສດຕໍ່ຊາວໜຸ່ມຂອງກອງທັບປະຊາຊົນຫວຽດນາມເວົ້າລວມ, ຕໍ່ຊາວໜຸ່ມທະຫານເຂດ 5 ເວົ້າສະເພາະ. ຫຼັງຈາກການແລກປ່ຽນນີ້, ເຮົາຈະນຳເອົາຄວາມຮູ້ ແລະ ປະສົບການທັງໝົດທີ່ເຮົາໄດ້ຮຽນຮູ້ຈາກນາຍທະຫານໜຸ່ມກັບຄືນໄປນຳໃຊ້. ເຫດຜົນແມ່ນວ່າເຮົາຈະນຳໃຊ້ເຂົ້າໃນວຽກງານຂົນຂວາຍປະຊາຊົນນາຍທະຫານເຂດ 5. ການມາແລກປ່ຽນຄັ້ງນີ້ເຮັດໃຫ້ເຮົາຮູ້ສຶກວ່າເຮົາໄດ້ເຕີບໃຫຍ່ຫຼາຍຂຶ້ນ. ເຮົາຮູ້ສຶກວ່າການມາແລກປ່ຽນຄັ້ງນີ້ແມ່ນມີຄວາມໝາຍຫຼາຍ. ໃນການມາແລກປ່ຽນຄັ້ງນີ້ ເຮົາໄດ້ຮຽນຮູ້ບົດຮຽນທີ່ມີຄຸນຄ່າຫຼາຍຢ່າງຈາກນາຍທະຫານໜຸ່ມຂອງກອງທັບປະຊາຊົນລາວ ແລະ ເຮົາຈະສືບຕໍ່ນຳເອົາບົດຮຽນເຫຼົ່ານັ້ນກັບຄືນສູ່ທະຫານເຂດ 5.